ວຽກມື້ໜ້າມື້ໃນເນາະ ຄັນວ່ານັ້ນກະຊິເອີ້ນໃຊ້ເອີ້ນຫາອີກເທື່ອໜຶ່ງ. ໂດຍ. ຄັນວ່າມັນມີແຖວໃກ້ໆແຖວນີ້ກະຊິບອກຊິກ່າວດອກ. ເວົ້າງ່າຍກະຕ່າງຄົນຕ່າງອາໄສກັນພີ່ນ້ອງເອີຍ. ຄັນວ່າມີແຕ່ຜູ້ໃຫຍ່ ມີແຕ່ທີມງານ ຄັນບໍ່ມີຊ່າງນີ້ກໍບໍ່ເປັນເຮືອນເປັນຊານຄືເກົ່າ. ມັນຕ່າງຄົນຕ່າງອາໄສກັນເນາະພີ່ນ້ອງເນາະ. ນ້ຳເພິ່ງເຮືອ ເສືອເພິ່ງປ່າ ເພິ່ນວ່າ. ມີແຕ່ໃຫ້ນ້ອງບຸດເນາະ ຂອບໃຈທັງຜູ້ໃຫຍ່ ຂອບມຸກຂອບໃຈຜູ້ໃຫຍ່ເພິ່ນ ໂດຍ ລວມໆເລີຍທີ່ໄດ້ເຮືອນ ໂດຍ ນີ້ແຫຼະ ແນວຢູ່ແນວກິນ ແນວຂຶ້ນເຮືອນຂຶ້ນຊານ ທຸກສິ່ງຢ່າງທີ່ເພິ່ນໄດ້ຊົດໄດ້ຊ່ອຍມາ ທີ່ເພິ່ນມີຄວາມເມດຕາຕໍ່ເຮົາ ມີແຕ່ວ່າຝາກຂອບບຸນຂອບຄຸນເພິ່ນເນາະ ເນາະ ໂດຍ ດີເບິດທຸກຜູ້ທຸກຄົນນະ ວ່າທຸກຊ່ອງທາງ ໂດຍ ເນາະ. ເອົາ ຈັ່ງໃດໃຫ້ນ້ອງບຸດອວຍພອນອວຍໄຊເພິ່ນເດີ. ຂອບໃຈເດີ ທີ່ໃຈດີ ແມ່ໃຈດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ ແລະກະ ໂດຍ ທີມງານນຳເດີ ແລະກະຂອບໃຈ MC ນຳ ທີ່ເບິ່ງຄລິບ ແລະກໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາ ສາທຸເນາະ. ໂດຍ ຂອບໃຈຫຼາຍໆເດີອ້າຍເດີ ຊຸມອ້າຍກັນເນາະ ທີ່ມາຊ່ອຍວຽກຊ່ອຍງານ ມີແຕ່ວ່າຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ເນາະພີ່ເນາະ ຫຼັງຈາກກິນເຂົ້າກິນນ້ຳແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ບາດທີນີ້ກະຍັງເຫຼືອຢູ່ສິ່ງໜຶ່ງເນາະພີ່ນ້ອງເນາະ ຍັງບໍ່ທັນໄດ້ແລ້ວໄດ້ທົ່ວ ຍັງບໍ່ໄດ້ຈົບໄດ້ສິ້ນພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານຂອງນ້ອງບຸດພີ່ນ້ອງເອີຍ. ກະພໍດີວ່າລຸງກະມີເງິນສົມທົບຄ່າສ້າງເຮືອນນ້ອງບຸດຢູ່ 2 ລ້ານກີບພີ່ນ້ອງເອີຍ ກະເລີຍຊິມາມອບໃຫ້ມັນແລ້ວມັນທົ່ວເນາະພີ່ເນາະ. ເຮົາກະຖືມາ ໂອ້ຍ ຕັ້ງແຕ່ມາແຈ້ງນ້ອງເພິ່ນແລກໆເລີຍພີ່ນ້ອງເນາະ ແຈ້ງນ້ອງບຸດວ່າຊິມີເງິນສົມທົບ 2 ລ້ານກີບ ແລ້ວກະມີສ່ຳນັ້ນເລີຍພີ່ນ້ອງເອີຍເນາະ ແລ້ວກະມິດຈີ່ລີເລີຍ ລຸງກະໄດ້ ຍັງດີທີ່ວ່າມາເປີດສົມທົບ ແລ້ວກະມີຜູ້ໃຫຍ່ຫຼາຍໆທາງເຂົ້າມາຊົດຊ່ອຍກັນ ຈົນແລ້ວເປັນເຮືອນເປັນຊານ ຈົນແລ້ວຈົນທົ່ວເນາະພີ່ເນາະ. ຂາດເຫຼືອແຕ່ຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍ. ກິນເຂົ້າແລ້ວໆ ທີມງານມື້ກີ້ບໍ່ມີໝ່ອງເຂົ້າຫ້ອງນ້ຳ ແລ່ນຫາຫ້ອງນ້ຳກັນແຊວໆຢູ່ ດູຕົນຊາດ ໂອ້ຍເນາະ. ໂດຍ ຍັງເຫຼືອແຕ່ຫ້ອງນ້ຳ ເຮືອນນ້ອງບຸດບໍ່ມີ ບາດທີນີ້ພີ່ນ້ອງເນາະ. ຄັນມີກໍດີຄືກັນເດ້ພີ່ນ້ອງເອີຍ ເຖົ້າພໍ່ລາວກໍເຖົ້າແລ້ວ ລາວກໍຊິໄດ້ມີຫ້ອງນ້ຳຫ້ອງໃນເຂົ້າ ມັນຈັ່ງບໍ່ໄດ້ແລ່ນເຂົ້າປ່າ ເຂົ້າໄປທຳພາລະກິດປົດທຸກປົດຍາກເດ້ພີ່ນ້ອງເອີຍ. ຢາກເຂົ້າຫ້ອງນ້ຳຫ້ອງໃນເປັນທຸກແທ້ໆເດ້ພີ່ນ້ອງເນາະ. ໂດຍ ເອົາ ກ່ອນອື່ນກ່ອນໃດລຸງກໍຕ້ອງກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເຂົ້າມາພົບມາພໍ້ກັນ ມື້ນີ້ກະຢູ່ເຮືອນນ້ອງບຸດ ຊິເຂົ້າໄປມອບເງິນໃຫ້ອ້າຍຊ່າງເພິ່ນກ່ອນເນາະແມ່ເນາະ. ຢູ່ນຳລຸງມີຈຳນວນຢູ່ 2 ລ້ານກີບ ທາງບ່າວບຸນບ້ານປ່າເພິ່ນມີເທົ່າໃດລຸງກໍບໍ່ຮູ້ ແຕ່ວ່າທາງເຮົາຈ່າຍສະເພາະຂອງລຸງທີ່ມີ ແລ້ວກໍຊິໄດ້ອອກໄປເກັບການເກັບງານທາງອື່ນເນາະເນາະ. ມາກິນເຂົ້າກິນນ້ຳແລ້ວທົ່ວແລ້ວພີ່ນ້ອງເອີຍ ເຮືອນນ້ອງບຸດເຮົາ ມີແຕ່ວ່າຊິເຂົ້າໄປກ່ອນພີ່ນ້ອງເນາະ. ນ້ອງເພິ່ນຢູ່ບຸນີ້ພີ່ນ້ອງເອີຍ ນ້ອງບຸດກໍໄດ້ ບໍ່ແມ່ນນັ້ນວ່າໄປເຮືອນນ້ອງຮົວແລ້ວບໍ່ຈັກ ເພາະວ່າທີມງານໄປອັນວ່າເຂົ້າຫ້ອງນ້ຳເຮືອນນ້ອງຮົວພີ່ນ້ອງເອີຍ. ໂດຍ ໄປພີ່ນ້ອງໄປ. ໂດຍ ໄປພີ່ນ້ອງເອີຍເນາະ ຊິໄປອັນວ່າຈ່າຍຄ່າຊ່າງອ້າຍເພິ່ນກ່ອນເນາະພີ່ນ້ອງເນາະ. ລຸງກະມີສົມທົບນຳທີມງານຢູ່ 2 ລ້ານກີບ ຄ່າຊ່າງເຮັດເຮືອນອັນອ້າຍເພິ່ນນີ້ ຄ່າຊ່າງອ້າຍເພິ່ນເຮັດເຮືອນນ້ອງບຸດ. ໂອ້ຍເນາະ ເວົ້າກັບໄປກັບມາຢູ່ລຸງກະເນາະ. ໂດຍ ອີ່ມໝົດສູ່ຄົນຢູ່ບໍ່? ອີ່ມໝົດສູ່ຄົນຢູ່ບໍ່? ອີ່ມຢູ່ເນາະ. ໂດຍ ສະບາຍດີເດີ ຈົນເຫຼືອກິນ. ຄົນມາໜ້ອຍເນາະມື້ນີ້ເນາະ ຄົນມາໜ້ອຍເນາະ. ເຂົາສ່ວນຫຼາຍມີແຕ່ໄປໄຮ່ໄປສວນຍາມນີ້ນະ. ອໍ ເພິ່ນໄປເອົາແຮງກັນໄປກົ່ນມັນ ກໍຄົນກໍເລີຍມາໜ້ອຍ. ບໍ່ໄດ້ເຫັນ. ໂດຍ. ເອົາສ່ຳນີ້ກໍພໍລະ ພໍອັນວ່າຂຶ້ນໃຫ້ມັນແລ້ວ ມັນໄດ້ຢູ່ໄດ້ນອນກໍພໍເນາະ. ແຮງແລ້ວ ໂດຍ ອົບອຸ່ນກັນແຫຼະ. ອັນນີ້ກາຕົ້ມນ້ຳຮ້ອນ ຊິຊົງກາເຟ. ຕົ້ມນ້ຳຮ້ອນກິນກາເຟ. ໂດຍ ເຫຼືອຢູ່ເຫຼືອກິນຢູ່ດອກພີ່ນ້ອງເນາະ ແນວກິນກໍໄດ້. ພໍດີວ່າຊິມາມອບຄ່າຊ່າງໃຫ້ອ້າຍເພິ່ນກ່ອນ. ຈ້າ ຈົບນີ້ມີທາງໃດໄປຕໍ່ໄໝ? ມີແລ້ວ ມີບໍ່? ພັກກ່ອນເນາະ. ເອົ້າ ພໍດີເລີຍ ຂຶ້ນມາກໍຊິໄດ້ແບ່ງເງິນນຳເພິ່ນພໍດີແຫຼະເນາະ. ຖືວ່າໂຊກດີແຫຼະ ຂຶ້ນມາພໍ້ເງິນນີ້ເນາະ. ໂດຍ ສະບາຍດີເດີອ້າຍເດີ ສະບາຍດີເບິດສູ່ຄູ່ສູ່ຄົນ. ຫຼັງຈາກນັບແລ້ວ ພຸ້ນແຫຼະຈັ່ງແບ່ງເນາະ. ໂດຍ ແບ່ງນະ ມັນກະຈະຄູດ ກະນັ່ງຢູ່ນີ້ກະຄົນລະລ້ານ ອະໄລກະວ່າກັນໄປເນາະ. ເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີ ເກົ້າ ຮະ ກະເໝາະເຈາະພໍດີເດ້ນີ້ເນາະ. ເກົ້າ ພໍດີ. ໂດຍ ໂອ້ຍ ໂອ້ຍ ຈັບຕັ້ງຄັກເລີຍລຸງ. ດຽວແປັບໜຶ່ງ ເກືອບຕູດຫັກແລ້ວນີ້. ໂດຍ ໂອ້ຍ ຊັ້ນພໍແຮງພີ່ນ້ອງເອີຍ. ໄດ້ບໍ່? ໄດ້ແລ້ວ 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 ສ່ຳນັ້ນແຫຼະ ເອົາສູງຫຼາຍ ລົມພັດມາມັນກໍປີ້ນທ້ອງເອົາໄດ້ນະ. ຄົບບໍ່? ຄົບແລ້ວ. ຄົບແລ້ວ ຄົບແລ້ວກໍປັນກັນແລ້ວບາດນີ້ເນາະ ມັນຄົບແລ້ວ ແບ່ງກັນໄດ້ນີ້ ເນາະ ແບ່ງກັນໄດ້ເນາະ ພໍດີໄດ້ນີ້ເນາະ ບໍ່ໄດ້ເດ້ເນາະ. ຖືວ່າຄົບເນາະ ສຳລັບຈຳນວນນຳບ່າວບຸນ 9 ລ້ານເນາະ. ໂດຍ ເຫຼືອແຕ່ນຳລຸງ 2 ລ້ານເນາະ. ບໍ່ໄດ້ມີເລີຍ ຊິມາແຈ້ງວ່າບໍ່ມີເລີຍນະ. ບໍ່ມີບໍ່? ມາແຈ້ງວ່າບໍ່ມີ. ຕິດໜີ້ບໍ່? ຕິດໜີ້ກ່ອນ. ໃຊ້ໝົດແລ້ວເນາະ. ເອົ້າ ໃຊ້ໂຕນີ້ເບິດ ຈັ່ງມາເອົານຳຂ້ອຍ. ໃຊ້ເງິນໂຕນີ້ ເພິ່ນເຮັດກັນຈັກຄົນກໍ ເພິ່ນເຮັດກັນຈັກຄົນກໍ ສີ່ ຫ້ານ ກໍໃຊ້ໂຕນີ້ເບິດ ກໍມາເອົານຳຂ້ອຍຄົນລະ 500,000 ຫາ ກໍຍັງຢ່າງໜ້ອຍກໍບອກວ່າ ກໍເອົາເງິນໂຕນີ້ໄປໃຫ້ເມຍ ໂຕນັ້ນກໍເຫຼືອນຳຂ້ອຍ ກໍມີແຕ່ວ່າ ເອົາໄວ້ຊື້ເຫຼົ້າເນາະ. ເອົາໄວ້ຊື້ເຫຼົ້າ ພໍໄດ້ເປັກ ພໍໄດ້ຕົວະເມຍເດ້ ວ່າພໍໄດ້ຕົວະເມຍເດ້ ວ່າໂຕນັ້ນເບີກໄປແລ້ວ ເບີກໄປແລ້ວ 2 ລ້ານນະ ເບິດແລ້ວ. ເມຍວ່າບໍ່ເຫັນ ບໍ່ເຫັນຈະໄດ້ຊື້ຢາສູບ ຊື້ນ້ຳຊື້ໃນກິນຕັ້ງແຕ່ເຮັດເຮືອນພຸ້ນ. ມັນກໍຕ້ອງມີແຜນແດ່ອ້າຍເອີຍ ໃຫ້ເບິດນີ້ບໍ່ໄດ້ໄດ້ໃດ. ໂດຍ ຂໍຊື້ຢາສູບ 8,000 ກີບ ເຂົາເຈົ້າກໍເອົາໄປເລື້ອຍແທ້ວ່າໄດ້. ສີ່ຄົນ ຕົກຢູ່ຄົນລະຈັກລ້ານ? ຊາວເທົ່າໃດນະ? 22 22 ຄົນລະ 5 ລ້ານ 5. ໂດຍ ກໍຖືວ່າໂອເຄຢູ່ເນາະ ແຕ່ເຮືອນກໍງາມພີ່ນ້ອງເອີຍ. ລວມເບິດນີ້ 28 28 ໝື່ນ 28 ໝື່ນ ລ້ານກວ່າ. ໂດຍ ເພາະວ່າອີກຢ່າງອຸປະກອນເຮົາມາມັນບໍ່ຄົບແດ່ເດ້ເນາະ. ມັນຊ້າ ມັນຄືວ່າເຄື່ອງເຮົາມັນມາບໍ່ໄດ້ບາດດຽວ. ເພາະວ່າງົບມັນ ງົບບໍ່ໄດ້ມາແບບ ໂດຍ ເນາະ ຄືແລກໆກໍມີແຕ່ວ່າຂຶ້ນຢືນກ່ອນຊື່ໆ ຫຼັງຄາກໍຍັງບໍ່ໄດ້ມີ ແຕ່ກໍໂຈະໄປເນາະ ມີແຕ່ໂຈະໄປເນາະ. ໂດຍ ແຕ່ຄົນກໍຫຼາຍມື້ຢູ່ເນາະ ໄດ້ 4 ເດືອນ 4 ມື້ ເນາະ ທຳໄດ້ເຮັດຕໍ່ເນື່ອງມັນກໍບໍ່ຮອດເນາະ. ບໍ່ຮອດດອກ. ໄລ່ເຕັມໄດ້ບໍ່ 28 ມື້ ຫຼືວ່າບໍ່ໄດ້ໄລ່ມື້ຢຸດບໍ່? ໄລ່ເຕັມເລີຍ. ໂຕສະເພາະເຮັດຢ່າງດຽວນະ ໂຕເຮັດຢ່າງດຽວ 28 ມື້ ອັນໂຕມື້ຢຸດນີ້ບໍ່ກ່ຽວ. ດຽວໃຫ້ນັບບາບີໂລ ນັບທັງ 28 ມື້. ຢ້ານ ໂອ້ຍ ຢ້ານລວມກັນ ຢຸດ 4-5 ມື້ກໍລວມໄປເລີຍ ໄປຈັກເນາະ. ລວມໄປເລີຍ. ອັນລວມກໍບໍ່ຢຸດ ເຂົາກໍບໍ່ໄລ່ເດ້ເນາະ. ເອົາ ລວມຕັ້ງແຕ່ເລີ່ມຕົ້ນມາເຮັດເດ້. ຕັ້ງແຕ່ເລີ່ມຕົ້ນມາເຮັດ ແຕ່ວ່າເພິ່ນບໍ່ໄດ້ຕັດອັນວ່າມື້ຢຸດອອກ. ມື້ຢຸດກໍຕ້ອງຕັດອອກໄດ໋ອ້າຍເອີຍ. ແຕ່ວ່າເພິ່ນບໍ່ໄດ້ຕັດ ບໍ່ໄດ້ຕັດ. ໂດຍ ຄັນຊຸເຈົ້າເປັນເຖົ້າແກ່ນີ້ ລູກນ້ອງບໍ່ມາເຮັດ 4-5 ມື້ ຊຸເຈົ້າໄລ່ໃຫ້ຄືເກົ່າ. ໂອ້ ຈ່າຍເງິນນັ້ນ ລູກນ້ອງກໍຢຸດໄດ້ເລີຍເດ້ເຮົາ. ຖ້າເຮົາເປັນລູກນ້ອງ ເຮົາຢຸດໄດ້ເລີຍເດ້. ກະລວມເບິດກະທັງຢຸດທັງຫຍັງກະ 28 ມື້ເນາະ. ໂດຍ ກະຊິເຮັດອີ່ຫຼີລໍກະປະມານ 23 24 ມື້ນີ້ແຫຼະເນາະ. ເພາະວ່າອ້າຍລາວກະຢຸດຫຼາຍມື້ເດ້ພີ່ນ້ອງເອີຍ ຢຸດເປັນອາທິດພຸ້ນ ເກືອບອາທິດພຸ້ນແຫຼະ 4-5 ມື້ພຸ້ນນະ. ໂດຍ ມັນມີແບບມາບາດດຽວເດ້. ໂດຍ ຄືຫາເງິນເພິ່ນມາບາດດຽວ ເຮົາມັນຊື້ອຸປະກອນໄວ້ເນາະ. ເຮືອນຫຼັງນີ້ນີ້ ສະຫຼຸບແລ້ວນີ້ມັນຕົກເບິດເທົ່າໃດບໍ່ບຸນ ໄລ່ເບິ່ງປະມານນີ້ ຈັກລ້ານບໍ່? ຈັກລ້ານ ຮອດບໍ່ 60-70? ຈັ່ງວ່າເດີນີ້ກະຊື້ໄມ້ນີ້ກະ 17 ລ້ານປາຍເນາະ. ຊື້ໄມ້ 17 ລ້ານ ຄ່າຊ່າງ 22 ລ້ານ ກະມັນກະຕົກໄປເກືອບ 40 ລ້ານແຫຼະເນາະ. ອຸປະກອນອີກບາດ ທຸກສິ່ງຢ່າງ ໄມ້ເຊລາ ໄມ້ເຊລາ 12 ໄມ້ເຊລາ 12 ຫຼັງຄາເທົ່າໃດກໍຫຼັງຄາ 8 ລ້ານປາຍ 8 ລ້ານປາຍ. ປໍ ປະມານ 60-70 ລ້ານ ປະມານ 70 ກວ່າ 70 ກວ່າພຸ້ນແຫຼະ ປະມານ ມຸງກົບ ບານປະຕູ ປະຕູ ໂອ້ ຫຼາຍຢ່າງຫຼາຍແນວ. ຄັນໃຫ້ບຸດຫານີ້ໄດ້ບໍ່ບຸດ? ຮະ ບໍ່ໄດ້ບໍ່ນາງ? ໂຕໝັ້ນໃຈໄດ້ເດ້ວ່າໂຕຊິບໍ່ໄດ້. ໃຈ ບໍ່? ແຕ່ວ່າຖ້າຫາເງິນຢູ່ບ້ານນີ້ຈັ່ງໃດກໍບໍ່ໄດ້ ຍາກເດ້ ຍາກ ຍາກ ຫາເງິນຢູ່ບ້ານ ໄດ້ກໍບໍ່ໄດ້ຂຶ້ນບາດດຽວແບບນີ້ນະ ມັນກໍບໍ່ຂຶ້ນບາດດຽວ ຕ້ອງໄປຫາເງິນຊື້ໄມ້ນີ້ກໍປະມານ 2 ປີເນາະ ອ້າຍເນາະ ຫາເງິນໃສ່ສັງກະສີນີ້ກໍປະມານປີໜຶ່ງນີ້ ເກັບ 10 ເກັບ 5 ປານນັ້ນ ໂອ້ ເພື່ອນັ້ນນະ ແຂ້ວຂ້າງໜ້ານີ້ອອກແລ້ວ ຫຼາຍເຕັມ ເຖົ້າເດ້ ເພິ່ນເລີ່ມເຖົ້າເດ້ ເລີ່ມເຖົ້າ. ຂ້ອຍຫາເງິນຢູ່ໄທນະ ເພື່ອຊິໄດ້ເດີ່ນ ອັນວ່າເງິນ 30,000 ບາດ ຊື້ເດີ່ນນະ ພໍດີປີໜຶ່ງຍັງບໍ່ໄດ້ ບາດນີ້ຫາເງິນເຮັດເຮືອນ ບາດນີ້ພໍດີ 5 ປີ ຕອນນີ້ກໍຍັງປຶ້ງໆຢູ່ ອີ່ຫຼີມັນບໍ່ໄດ້ໄດ້ງ່າຍໆ ເນາະ. ຂ້ອຍນະໂຊກດີທີ່ວ່າເມຍຂ້ອຍລາວຫາເຮັດໄວ້ ເຮືອນມູນ ເຮືອນມູນ ແຕ່ວ່າເຂົາກໍໄລ່ໜີແລ້ວກໍແລ້ວແຫຼະຕອນນີ້ນະ ມັນບໍ່ແມ່ນ ເຂົາໄລ່ໜີ ເຂົາໄລ່ຂ້ອຍໜີແລ້ວ ມັນບໍ່ແມ່ນສິ່ງສົມສ້າງໃນເຮືອນເຂົາ ແມ່ນ ໂດຍ ຄັນຢ່າງອື່ນນະແມ່ນຢູ່ ແຕ່ວ່າເຮືອນນີ້ມັນບໍ່ແມ່ນຢູ່ເຮືອນມູນ ຄືເຮືອນພໍ່ເຖົ້າແມ່ເຖົ້າ ມັນເປັນສິ່ງສົມສ້າງມັນເລີຍ ໂດຍ ເຈົ້າ ສິ່ງສົມສ້າງ ເລີ່ມຕົ້ນຈາກສູນເນາະ ສ້າງຄອບຄົວໃໝ່ ຫາເງິນຊື້ເອງທຸກຢ່າງ ສ້າງຄອບຄົວເບິດເລີຍເນາະ ນັບຕັ້ງແຕ່ດິນ ເຮືອນຊານ ລົດລາງເນາະ ກັບຄອບຄົວເບິດເລີຍ. ແນວໃດກໍຕາມ ຂ້ອຍວ່າເບິ່ງ ຂ້ອຍເບິ່ງຄັກແລ້ວ ທາງຂ້ອຍນີ້ຄືຊິປີ້ນທ້ອງເບິ່ງນີ້ ເຫັນຄັກຢູ່ບໍ່ຂອງຂ້ອຍນະ? ຄັກຢູ່ ສ່ຳນັ້ນແຫຼະ ເຫັນຈັກດູຂຸມຂົນ ຄັນບໍ່ຄັກກໍໄດ້. ກ້ອງຕົວໃຫຍ່ເພິ່ນເອົາຂຶ້ນມາ ລົມພັດຕຶງໂລດ. ເບິ່ງ ເວົ້າອີ່ຫຼີບໍ່ຮ້າຍກັນນະວ່າ ຊິຂໍເຊັນໄວ້ນະເນາະ. ແລະເພື່ອມີງານໜ້າກະ ມັນໃກ້ໆກະເພື່ອໄດ້ເອີ້ນໄປໃຊ້ອີກເນາະ ໃຊ້ບໍລິການອີກເນາະ. ແຕ່ໃນບ້ານນີ້ຄືຊິບໍ່ມີແລ້ວຕິເນາະ ເບິດແລ້ວທີ່ວ່າ ຈັ່ງວ່າແຫຼະ ຍັງເວົ້າບໍ່ໄດ້ໂຕນີ້ກໍໄດ້ ການມາຄອບຄົວໄດ້ເນາະ. ໂດຍ ບາງເທື່ອເຮົາຍັງເຂົ້າບໍ່ເຖິງ ເຮົາມາກະມັນເປັນເຂດເປັນເຂດໄປຊີ້ນະ ຍັງບໍ່ທັນໄດ້ອັນນີ້ ໂດຍ. ອັນນີ້ກະບຸນວາດສະໜາເຖິງໄດ້ເລີຍ ບໍ່ມີບຸນວາດສະໜາກໍບໍ່ໄດ້ເລີຍ. ໂດຍ ຜົນພວງມາຈາກນ້ອງຮົວເນາະ ເພິ່ນໄປຊ່ອຍນ້ອງຮົວເຮັດນັ້ນເຮັດນີ້. ໂດຍ ອ້າຍ ຫຍັບອັນນີ້ໜ້ອຍໜຶ່ງອ້າຍ. ເອົາ ໄປ ບໍ່ບຸນ ຫຍັບໄປໜ້ອຍໜຶ່ງ. ຄ່ອຍແລ້ວແຫຼະ ແລ້ວແຫຼະ. ອອກມາກໍໄດ້. ແລ້ວກໍໄຄຢູ່ ບໍ່ແມ່ນຫຍັງດອກ. ຈະໄດ້ແບ່ງນະວ່າເງິນເຈົ້ານະ? ຍັງຢູ່ ຍັງບໍ່ທັນແບ່ງຊ້ຳ. ເອົ້າ ເຈົ້າຢ່າຟ້າວເມືອເດ້ ບຸນ ປິດກ້ອງປິດຫຍັງກໍຂໍໄດ້ຄົນລະ 4-5 ແສນ ເອົາ ບໍ່ມີເງິນເດ້ເນາະ. ເຮັດໄດ້ຊະ ອັນນີ້ນີ້ເປັນສ່ວນຂອງນ້ອງນະເດີ. ໂດຍ. 2 ລ້ານກີບ ພີ່ນ້ອງເອີຍ ກະເງິນທາງອັນວ່າພໍ່ໃຫຍ່ໃຈດີເພິ່ນ ອັນເປີດສົມທົບຕັ້ງແຕ່ເລີ່ມຕົ້ນເລີຍ ຈຸດເລີ່ມຕົ້ນມາກະ 2 ລ້ານກີບນີ້ແຫຼະ. ລຸງມາແຈ້ງຂ່າວດີນ້ອງ ອັນເປີດສົມທົບເຮັດເຮືອນ ແລ້ວກະມີທາງທີມງານຫຼາຍຄູ່ຫຼາຍຄົນເຂົ້າມາຊ່ອຍກັນ ກະໄດ້ເປັນເຮືອນເປັນຫຼັງເນາະເພິ່ນເນາະ. ກະດີມຸກດີໃຈນຳນ້ອງເພິ່ນ ມີແຕ່ວ່າຕໍ່ໄປນີ້ກະດູແລເອົາເອງນະບຸດເອີຍ. ໂດຍ ຢາກໃຫ້ມັນສະອາດສະອ້ານ ກະໝັ່ນເຊັດໝັ່ນກວາດໝັ່ນຖູໝັ່ນຫຍັງເອົາໜ້ອຍໆເນາະ. ແມ່ນລະ. ເອົາອີ່ຫຼີ ຄົນຄືກັນພີ່ນ້ອງເອີຍ ຄັນຢາກງາມຢາກອັນນີ້ກະຮູ້ຈັກອາບນ້ຳອາບໃນ ທາຄົງທາຄຣີມກະ ໂອ້ ງາມ ເຮືອນຄືກັນ. ຄັນຢູ່ໄປແລ້ວ ແກ້ສົ່ງມາຊິດຂ້າງນັ້ນຂ້າງນີ້ນີ້ກໍ ໂຢ ຂະມັງຄືກັນໄດ໋ເນາະ. ມັນເບິ່ງມັນກໍບໍ່ງາມແລ້ວ ມັນອາຍຸອາຍະຢູ່ ມັນກໍບໍ່ຄັກປານໃດ. ຄັນເຮົາໝັ່ນເກັບໝັ່ນມ້ຽນໝັ່ນຖູໝັ່ນນີ້ກໍຄັກ ງາມ ເຮືອນຊານກໍໄດ້ກວາດເລື້ອຍໆ. ມັນກໍ ມັນຢູ່ທີ່ຄົນຢູ່ຫັ້ນແຫຼະ ເວົ້າງ່າຍໆຊະ ຄັນຄົນຢູ່ມັກສະອາດສະອ້ານ ກະເຮືອນກະ ມັນກະຊິເປັນລະບຽບຮຽບຮ້ອຍເນາະອ້າຍເນາະ. ໂດຍ ໂອ້ ຄັນວ່າຄືເວົ້າບໍ່ໄດ້ເດ້ນີ້ກະ ມັນແຕ່ລະຄົນກະມີເວລາບໍ່ສ່ຳກັນ ບາງຄົນມາແຕ່ໄຮ່ແຕ່ສວນເມື່ອຍກະ ໂຢ ແກ້ໄດ້ກະໂຍນເຂົ້າໄປແລ້ວເນາະ. ເອົາ ອັນນີ້ເປັນເງິນທາງຜູ້ໃຫຍ່ເພິ່ນ ອັນນີ້ເປັນສ່ວນຂອງນ້ອງເດີ ເດີ ອັນນີ້ກະ ໂດຍ ອັນນີ້ກະເປັນອີກ 2 ລ້ານ ນັບເບິ່ງກ່ອນ ຢ້ານວ່າເຮົາຈົກໄປຊື້ກາຟົງກາແຟໄດ໋. ເວົ້າບໍ່ໄດ້ເດ້ ໂຕນີ້ກໍໄດ້ ຄືຊິຄົບເບິດແລ້ວບັດນີ້ເນາະ. ຄົບແລ້ວ ຄົບແລ້ວເນາະ. ໃຈຫຼາຍ ໄດ້ຄົນລະ 5 ລ້ານ 5 ກັບເມຍ ເມືອໂຕະເມຍໄດ້ວ່າ ເພິ່ນຈ້າງ 20 ລ້ານ ໄດ້ຄົນລະ 5 ລ້ານ 5 ແສນກໍເກັບໄວ້ໃນກະເປົາຫັ້ນແຫຼະ ບາງເທື່ອອອກໄປທາງດຳກະ ໝາຍເຖິງອື່ນເລີຍ. ໂອ້ຍ ເວົ້າບໍ່ໄດ້ເດ້ນ້ອຍເນາະ ຊ່າງເວົ້າຫຼາຍ. ໂອ້ ຊື້ເບຍຊື້ຫຍັງກິນໄດ້ລະ. ເອົ້າ ຊ່າງເວົ້າແທ້ ຮ້ານຄ້າຮ້ານຂາຍ ໂອ້ຍ ບໍ່ມີເງິນ ບໍ່ໄດ້ກ້າຍ່າງໄດ້. ອັນນີ້ໂດດຂີ່ລົດໄປ ລົດເບິດນ້ຳມັນຢູ່ປູ້ ຍູ້ບໍ່ນະ ບ້ານຫ້ວຍລະອາ ຜູ້ຍູ້ມາຮອດພີ້ກໍໄຫວໄດ້ເຮີ້ຍ ໄກຊ້ຳ. ນີ້ໃຄແນ່ ພໍໄດ້ຕິດຖົງໄວ້. ເຄີຍຢູ່ບໍ່ ເຄີຍຢູ່ບໍ່ ເຄີຍເຊື່ອເງິນເມຍຢູ່ບໍ່? ເອົາ ຕອບມາໂລດນະ ຜູ້ໃຜໄດ້ຍິນ ເມຍເຈົ້າກໍບໍ່ໄດ້ຍິນໄດ໋. ມັນກໍຕ້ອງມີບ້າງແດ່ເນາະ ມັນກໍຕ້ອງມີບ້າງ ຄົນເຮົາໃຜຊິໃຫ້ເບິດ ໃຫ້ຂໍໃຫ້ຂອດໄຫວໄດ໋ ໃຫ້ແລ້ວຂໍງ່າຍແດ່ ໃຄໃຫ້ແລ້ວຂໍຍາກ. ໂຢ ມັນກໍຕ້ອງເຊື່ອງຕ້ອງຫຍັງໄວ້ແດ່ເດ້. ອ້າຍເຄີຍບໍ່ ເຈົ້າເຄີຍບໍ່? ໂດຍ ເອົາ ພີ່ນ້ອງເນາະ ພໍດີວ່າກິນເຂົ້າກິນນ້ຳຮຽບຮ້ອຍ ກໍມາຕຸ້ມມາໂຮມ ມາຍິນດີນຳນ້ອງເພິ່ນ ນ້ອງບຸດ ແລ້ວກໍມາຈ່າຍຄ່າຊ່າງໃຫ້ທາງຍາຍອ້າຍເພິ່ນ ທີ່ເພິ່ນມາຊົດຊ່ອຍເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍເນາະ. ກໍຈົນວ່າແລ້ວວ່າທົ່ວ ຈົນໄດ້ຂຶ້ນໄດ້ຢູ່ ວ່າທີ່ນີ້ກໍໄດ້ ມີຫຍັງເພີ່ມເຕີມກໍຈັ່ງໃຫ້ເພິ່ນເຮັດອີກເນາະ. ໂດຍ ຄືຫ້ອງນ້ຳຫ້ອງໃນນີ້ກໍຍັງບໍ່ທັນໄດ້ໄດ້ ພີ່ນ້ອງເອີຍ ນ້ອງບຸດກໍໄດ້. ໄປອັນນ່າ ມີຢູ່ຫ້ອງນ້ຳຢູ່ນີ້ ແຕ່ບໍ່ມີນ້ຳ. ໂດຍ ຫ້ອງນ້ຳໃຜຕົວນີ້ ຕົວນີ້ນະ? ມັນສຳຄັນນະນີ້ ພໍ່ຕູ້ລາວກໍເຖົ້າແລ້ວ ຫ້ອງນ້ຳນີ້ກໍສຳຄັນໜ້ອຍເນາະ. ມີຫ້ອງນ້ຳຫ້ອງຢູ່ຫ້ອງຂັບຖ່າຍນີ້ກໍສະບາຍ ພີ່ນ້ອງເອີຍ. ແຕ່ວ່າອັນຫ້ອງນ້ຳອັນມັນຮ້າງອັນນັ້ນນະ ເປັນຫ້ອງນ້ຳຫຍັງນະ? ແບບ ເອົາ ລັດຊ່ອຍ ບໍ່? ແມ່ນບໍ່? ລັດເພິ່ນຊ່ອຍບໍ່? ລັດເພິ່ນເອົາທໍ່ມາໃຫ້ ແລ້ວກໍຊັກໂຄກ ກໍໃສ່ແບບນັ້ນເລີຍ. ໂດຍ ຜ້າກະຈາດຂ້າງນັ້ນ ບັດນີ້ມັນຂາດແລ້ວ ຢ່າໃຊ້ບັດນີ້. ມັນເວົ້າງ່າຍໆ ກໍຄືແບບວ່າ ເລື່ອງນ້ຳເລື່ອງໃນນີ້ກໍສຳຄັນນະ. ມັນບໍ່ມີນ້ຳເດ້ ເຮົາຕ້ອງລົງໄປຕັກນ້ຳເຊມາເທໃສ່ກະຖັງ ໃຊ້ແປັບດຽວມັນກໍເບິດອີກນະ ບ່າວບຸນ. ມັນບໍ່ຄືບ້ານເຮົາເດ້ ບ້ານເຮົາບັດມັນສະດວກສະບາຍ. ບໍ່ ອັນນີ້ນະ ຄັນໃຊ້ນ້ຳເຊ ມີອັນຫຍັງໂດກ ອັນຫຍັງໂປມບໍ່? ອໍ ໄຫຼ ໄຫຼປຸ່ມມັນເນາະ ໄຫຼປຸ່ມນະ. ເພາະວ່າສ່ວນຫຼາຍເຫັນເຂົາໃຊ້ ເຂົາມີແຕ່ໃຊ້ແບບນັ້ນນະ ມີແຕ່ໃຊ້ໄຫຼປຸ່ມຫັ້ນແຫຼະ ມັນຈະງ່າຍ. ເພິ່ນໝູ່ບ້ານ ເຂົາລັກອີກ ຮະ? ຢ້ານລັກອີກຕິ ມາງຸມປາຕັດໄປອີກໜ້ອຍເນາະ. ຢ້ານເຂົາແລ່ນລັກຢູ່ໄດ ຂະມັງເດ້ ບ່າວບຸນເອີຍ ໂຕນີ້ກໍໄດ້. ບໍ່ຕ້ອງຖອດໄຟແລ້ວເນາະ ບໍ່ຖອດໄຟ ເຈົ້ານ້ຳເຈົ້າຊິໄວ້ໃສ? ມັນກໍໄຫຼຢູ່ຕະຫຼອດ. ນ້ຳນະຂ້ອຍບໍ່ຢ້ານດອກ ຄ່າໄຟເຈົ້າອີກບາດນີ້ ອ້າວ ມັນປັ່ນຕະຫຼອດ ອ້າວ ເນາະ. ຢ້ານໝູລັກກັບຢ້ານອັນຄ່າໄຟນະ ພໍໆກັນກໍຄືເກົ່າແຫຼະ. ເນາະ ໂອ້ ມັນກໍເລີຍບໍ່ມີໃຜເຮັດເນາະ. ລັກບໍ່ ຄັນວ່າຊຸມນ້ອງເຮັດ ລັກ ຈັກໜ້ອຍ ຕັດເດັກນ້ອຍ ຕັດຫຍັງຍາກ. ບໍ່ ເຮົາຝັງໃຕ້ດິນເລີຍ. ຄັນເຮັດນີ້ເຮົາຕ້ອງຂຸດແຕ່ເຊຂຶ້ນມານີ້ ຕ້ອງຝັງໃຕ້ດິນປະມານນີ້ນະ ອູເນາະ. ຝັງທໍ່ຫັ້ນນະ ໝູ່ບ້ານຢູ່ຮິມເຊເພິ່ນໃຊ້ແບບນີ້ເນາະ. ໂດຍ ສ່ວນຫຼາຍເລີຍແຫຼະ ສ່ວນຫຼາຍເຂົາເຈົ້າຊິໃຊ້ຫຼາຍປຸ່ມເອົາ ໄອ້ຫ້ອຍລູກຕົງເຕງນີ້ເນາະ. ໂດຍ ບໍ່ເຄີຍເຮັດຈັກເທື່ອແຖວບ້ານ. ຄັນສົມມຸດວ່າເຮືອນໃດໃກ້ເຊນີ້ ບໍ່ຕ້ອງເຈາະນ້ຳບາດານກໍໄດ້ ແບບວ່ານັ້ນນະ ອັນໃດຂຶ້ນມາເລີຍ. ໂດຍ ແບບວ່າເຂົາ ຄືຍາມນີ້ ໂດຍສະເພາະຍາມນີ້ມັນນ້ຳໃສເນາະ ນ້ຳໃສແລ້ວມັນກະເຮົາອັນນີ້ ແຕ່ວ່າຍາມຝົນມາມັນກະງ່າຍຂຶ້ນອີກນະ. ຄັນນ້ຳຝົນ ຄັນໃຊ້ນ້ຳເຊຄືເກົ່າກະໄດ້ຄືກັນ ສູງຂຶ້ນກະແຮງໆ ເຂົາກໍຂະຫຍັບຂຶ້ນມານະ. ໃຊ້ນ້ຳຝົນກໍໄດ້ແລ້ວປີນີ້ນະ. ໂດຍ ເອົານ້ຳຝົນເອົາ ເຮັດທາງດິນເອົາເນາະ ເຮັດນີ້ ທາງດິນ ເອົາຖັງມາເກັບນ້ຳໄວ້. ຄັນນ້ຳກິນຢູ່ບ້ານນີ້ ສ່ວນຫຼາຍກິນນ້ຳຝົນຫຼືກິນນ້ຳຫຍັງອ້າຍ? ຂໍເວົ້າ ຂໍອະນຸຍາດ ກິນນ້ຳເຊເນາະ. ປາ ຊຸມື້ນີ້ທາງຊຸມອ້າຍກໍຍັງກິນເບິດທຸກຄົນຢູ່ບໍ່? ໂດຍ ກິນນ້ຳເຊແຫຼະ. ນ້ຳຕຸກເນາະ ນ້ຳຕຸກ 20 ລິດແນວບຸນ. ແຕ່ວ່າທີ່ຈິງນີ້ ຄັນເຮົາຊື້ຫຍັງ ອັນຖັງໃຫຍ່ໆນະ ເວລາຍາມຝົນຕົກມານະ ຢູ່ບ້ານນ້ອງນະ ເພິ່ນກອງຕົກລົງຫັ້ນໄວ້ ສະເພາະນ້ຳກິນຢ່າງດຽວ. ກິນນ້ຳຝົນນີ້ ຄືນ້ຳຝົນນີ້ມັນຊິດີກວ່ານ້ຳເຊ ເພາະວ່າສິ່ງປົນເປື້ອນມັນໜ້ອຍກວ່ານະ. ອັນນີ້ມັນມາແຕ່ຫວຽດ ຈັກມັນຫຍັງແດ່ບາດນີ້ ທຸກຢ່າງ. ມັນແມ່ນຢູ່ແຕ່ສະໄໝພໍ່ແມ່ເຮົາແຕ່ກີ້ນະ ມັນ ສະໄໝນີ້ມັນ ມັນບໍ່ມີຫຍັງເນາະພໍ່ເນາະ. ຄືຍົກຕົວຢ່າງເອົາ ເຈົ້າຂຶ້ນໄປແມ່ພູນີ້ ມັນມີແຕ່ໄມ້ບິກ ໄມ້ຢູຄາ ໄມ້ອັນວ່າຢາງ ເຂົາໃສ່ຫຍັງແດ່ບາດນີ້ ຕົ້ນມັນໃສ່ປຸຍໃສ່ນັ້ນໃສ່ນີ້ ບາດນີ້ມັນຊຶມລົງມາເຂົ້ານ້ຳເຮົາເບິດ. ແລ້ວບາງຄົນນີ້ ແຕ່ກີ້ນີ້ອາບນ້ຳນີ້ບໍ່ໄດ້ເປັນຫຍັງ ບໍ່ໄດ້ຄັນ ບໍ່ໄດ້ຫຍັງເນາະ ແຕ່ສະໄໝນີ້ອາບນ້ຳ ໂອ້ຍ ຍາກອີ່ຫຼີ ຄັນ. ເພາະວ່າຫຍັງ? ເພາະວ່າມັນມີອຸດສາຫະກຳຫຼາຍ ເລື່ອງຕົ້ນໄມ້ຕົ້ນຕອກມັນກໍບໍ່ຄືແຕ່ກີ້. ທີ່ຈິງນີ້ ໂອ້ຍ ແຕ່ກີ້ກໍຍັງຄືເກົ່າ ໂດຍ ແຕ່ທຳມະຊາດເນາະ. ຊຸມື້ນີ້ມັນບໍ່ໄດ້ ຊຸມື້ນີ້ບໍ່ໄດ້ໄດ໋ ມັນຕ້ອງລະມັດ ໂດຍ ເປັນນຳແລ້ວ. ມີແຕ່ຍາມຝົນແຫຼະ ເຮົາຊື້ແກລອນໃຫຍ່ໆນະ ແກລອນ 2 ແກລອນນີ້ກະກິນເບິດປີກໍບໍ່ເບິດ. ໂຕ ໂຕ່ງໄວ້ນະ ສະເພາະເຮືອນທາງບ້ານນ້ອງນະ ຄັນວ່າເຮືອນໃດເພິ່ນ ບາງຄົນເຂົາເຈົ້າຕິດນ້ຳຝົນກໍຕິດນ້ຳຝົນໄດ໋. ເອີ ແມ່ນລະ ເຂົາເຈົ້າກິນນ້ຳດື່ມແບບນ້ຳມັນຕຸກນີ້ ເຂົາເຈົ້າກິນບໍ່ແຊບ ເຂົາເຈົ້າກິນບໍ່ໄດ້ ເຂົາເຈົ້າກິນບໍ່ແຊບ ມັນ ເວົ້າງ່າຍເພິ່ນຕິດເດ້ ເພິ່ນກິນມາແຕ່ນ້ອຍຈົນໃຫຍ່ ເພິ່ນກະມາປ່ຽນກິນນ້ຳນີ້ກະບໍ່ແຊບ ຄືເວົ້າແຫຼະ ສົມມຸດວ່າຄືຊຸມອ້າຍກິນນ້ຳເຊ ມາປ່ຽນກິນນ້ຳນີ້ໂລດ ບໍ່ແຊບ ບໍ່ວ່າຢູ່ ແຕ່ວ່າກະແຊບນະເນາະ ວ່າເນາະ ວ່າໃຜຊິບໍ່ຮັກສຸຂະພາບ ພີ່ນ້ອງເອີຍ ສຸຂະພາບຕ້ອງມາກ່ອນໄດ໋ ເລື່ອງຢາເລື່ອງຫຍັງ ໂອ້ຍ ຊ່ຳບໍ່ປີແຫຼະ ເວົ້າງ່າຍຊະ ມາແຕ່ ມັນມາຫຼາຍ ສອງປະເທດເນາະ ມາແຕ່ຫວຽດພຸ້ນ ແຕ່ຍາມນີ້ກະໄຄແດ່ພີ່ນ້ອງ ມັນໃສແດ່ ມັນນີ້ແດ່ ຄັນຍາມຝົນກໍກິນນ້ຳຝົນໜ້ອຍເນາະ. ແມ່ນ. ເອີ ໂດຍ ໂດຍ ວ່າງ່າຍກະກິນຕາມພໍ່ຕາມແມ່ແຫຼະ ແຕ່ລຸ້ນພໍ່ລຸ້ນແມ່ເຮົານະ ມັນໄດ້ ມັນບໍ່ມີສານເຄມີ ມັນບໍ່ມີຫຍັງຫຼາຍ ຄືໂຮງຈັກໂຮງງານນີ້ ເອົາສົມມຸດວ່າເຂົາເຈົ້າກຳລັງສ້າງຢູ່ໜ້າຮ້ານຫັ້ນແມ່ນບໍ່ອ້າຍ? ເຈົ້າເຫັນບໍ່ ເຂົາເຈົ້າຝັງທໍ່ໃຫຍ່ໆຫັ້ນ ເຂົາຊິປ່ອຍມາໃສ ຄັນບໍ່ປ່ອຍລົງເຊ ແມ່ນບໍ່? ມັນສານເຄມີ ມັນບໍ່ໄດ້ໜ້ອຍຢູ່ຫັ້ນນະ ມັນມາ ມັນກໍປົນເປື້ອນໃນຫັ້ນມານະ. ຄັນເປັນໄປໄດ້ນີ້ກະຊື້ນ້ຳສະອາດກິນ ແລ້ວກະປີໜ້າປີໃນມາເຮົາຊື້ຖັງມາເລີຍ ຖັງ 1000 ລິດ 2000 ລິດນີ້ກະ ຕົ້ມນ້ຳໄວ້ເນາະ. ແມ່ນ ຕົ້ມນ້ຳຝົນໄວ້ ເອົາມັນເຕັມເລີຍທຸກຖັງເລີຍນະ. ຮອດຍາມນີ້ກະເປີດກິນ ສະເພາະກິນຢ່າງດຽວ ກິນແລ້ວກະແຕ່ງຢູ່ແຕ່ງກິນເຮົາແຫຼະ ນ້ຳໃຊ້ນ້ຳອາບ ເຮົາກໍລົງອາບນ້ຳເຊຄືເກົ່າ ມັນກະຊິປອດໄພນຳໂຕເຮົາເອງນີ້ແຫຼະ. ມັນໂລກໄພໄຂ້ເຈັບມັນມານຳສານເຄມີກໍຫຼາຍຊຸມື້ນີ້ພີ່ນ້ອງເອີຍເນາະ ທຸກຢ່າງຫັ້ນແຫຼະ. ຍົກຕົວຢ່າງກັນ ມັນມີຫຼາຍຢ່າງຫຼາຍແນວເຂົ້າມາໃນຊີວິດເຮົາ. ໂດຍ ເອົາ ໄດ້ເວລາຍັງບໍ່ບຸນຂອງຂ້ອຍເບິ່ງ? ຈ່າຍແລ້ວເນາະ. ຈ່າຍແລ້ວ ຂ້ອຍຈ່າຍແລ້ວ ຈ່າຍແລ້ວ. ເພິ່ນແບ່ງເງິນບໍ່? ບໍ່ ຂ້ອຍຢາກຖາມວ່າ ຄັນມັນໄດ້ແລ້ວກໍຂ້ອຍຊິນີ້ແຫຼະ ກໍຊິແບ່ງເງິນເພິ່ນແຫຼະ. ຄັນເພິ່ນ ຢ້ານເພິ່ນແບ່ງບໍ່ເປັນບໍ່ຫຍັງເດ້ ຢ້ານບໍ່ລົງໂຕເດ້. ຂ້ອຍກໍແບ່ງໃຫ້ ຂ້ອຍກໍເອົາສ່ວນໜຶ່ງ ແມ່ນບໍ່ລະ? ເຮົາກໍໄດ້ສ່ວນໜຶ່ງ ກໍຊິຍາກຫຍັງ ຖ້າແບ່ງຊື່ໆດອກ ຖ້າແບ່ງເງິນຊື່ໆ ຖ້າແບ່ງເງິນ. ໂດຍ ເບິດກ້ຽງນຳຂ້ອຍກໍ ໂດຍ ຄືກັນ ຄືກັນ. ຂ້ອຍກໍບໍ່ມີຫຍັງເລີຍດຽວນີ້ ໂອ້ຍ ພີ່ນ້ອງເອີຍ. ແຕ່ກ່ອນຢູ່ໃນຖົງເປັນປຶກເປັນປຶກເນາະ ດຽວນີ້ຈ່າຍເບິດແລ້ວ ທະຍອຍຈ່າຍເບິດ. ຍັງເວົ້າຢູ່ ຊັ້ນຊິເຊົ່າເຮືອນນອນເປັນດັງບໍ່ ຄັນວ່າຄືແຕ່ກີ້. ບໍ່ແມ່ນເງິນຕົວເອງກໍອຸ່ນໃຈຢູ່ໄດ໋. ໂດຍ ແມ່ນ ຢ່າງນ້ອຍໆ ເຮົາກໍຍັງຖອດໃຊ້ ແລ້ວກໍເອົາຄືນເພິ່ນນະ ພໍໄດ້ຢືມເພິ່ນ ຢືມ ພໍໄດ້ຢືມເພິ່ນ ຍັງເວົ້າຢູ່ ພໍໄດ້ແບບວ່າດຶງອອກມາເທື່ອລະນີ້ ກໍພໍໄດ້ດຶງໃຊ້ ແລ້ວກໍເງິນອອກກໍຈະລອຍມາຄືນ. ຄັນເຮືອນໃດເກັບເງິນໄວ້ດົນໆນີ້ກໍສະບາຍໃຈແດ່ ແບບວ່າເອົາເງິນເພິ່ນໄປໃຊ້ ແຕ່ຮອດເງິນເດືອນອອກ ດຽວມາຄືນເພິ່ນຊີ້ນະ. ນ້ອງບຸດນີ້ບໍ່ແມ່ນຕ້ອງເວົ້າດອກ ຂ້ອຍໃຊ້ໄປສາມເທື່ອແລ້ວ ຍັງບໍ່ໄດ້ຈ່າຍຢູ່ ຍັງບໍ່ໄດ້ຈ່າຍຢູ່ຫັ້ນ ຊີວິດບາດນີ້. ຂ້ອຍເວົ້າຢູ່ ຄັນຖືເງິນເພິ່ນກໍລຳບາກຄືກັນເດ້ບຸນເອີຍ. ແມ່ນ ລຳບາກ ເປັນທຸກເດ້ ບໍ່ແມ່ນຫຍັງດອກ ທຸກຫຍັງ ທຸກເປັນໜີ້ນີ້ແຫຼະ. ມາຢາກຈ່າຍເລີຍ ຈ່າຍໃຫ້ເພິ່ນໂລດ ວິດໄດ້ ຄັນວ່າວິດ ວິດແລ້ວກໍສະບາຍ ສະບາຍເນາະ. ໂດຍ ເອົາເປັນໜີ້ເພິ່ນນີ້ຄາຄໍບໍ່ໄດ້ ບໍ່ແມ່ນເງິນເຮົາເດ້ເນາະ. ຄືກັນກັບ ເອົາ ເວົ້າງ່າຍ ຄືຊ່າງນີ້ ເອົາ ເບີກໄປກ່ອນ ເອົາ 10 ປາຍລ້ານ ບັດແລ້ວມາເຮັດຂີ້ຄ້ານເດ້. ໂດຍ ແມ່ນບໍ່? ແມ່ນ ມັນຢາກອືດ ມັນຢາກອືດໄດ໋ ມັນເວົ້າງ່າຍວ່າມັນ ວ່າເງິນກໍມັນຢາກເບິດແຫຼະ ເປັນໜີ້ເພິ່ນກໍຂີ້ຄ້ານໄປແລ້ວບັດ ໂອ້ ຂີ້ຄ້ານເດ້. ລຸກກໍບໍ່ຢາກລຸກປານໃດ ຄັນຍັງເຕັມຢູ່ນີ້ ເອີ ເຮີ້ຍ ຈົບງານນີ້ ເອີ ຄັກໄດ໋ນີ້ ວ່າໄດ້ເນາະ. ມັນບໍ່ໄດ້ເບີກເລີຍ ບໍ່ໄດ້ເບີກເລີຍ ຍອມຮັບຢູ່ພີ່ນ້ອງເອີຍ ງານກໍອອກມາດີ ເອົາຕັ້ງໃຈເຮັດເດ້. ແມ່ນ ຫ້ວຍ ຄັນເບີກໄປຈັກ 20 ລ້ານ ແມ່ນເດືອນ 2 ລ້ານນີ້ ເອົາປອກປອກແປັກໄປແລ້ວບາດ ແຕກເບິດເລີຍ. ໄມ້ເຊລາຍັງແຕກເບິດຢູ່ ຂ້ອຍວ່າ ຕຳ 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 ວ່າໄດ້ກໍວ່າ ຟ້າວໃຫຍ່ມັນແລ້ວເດ້. ໂດຍ ເວົ້ານົວຫົວມ່ວນກັນໄດ້ເດີ. ໂດຍ ມີແຕ່ວ່າຄັນວ່າມີວຽກມື້ໜ້າມື້ໃນເນາະ ຄັນວ່ານັ້ນກະຊິເອີ້ນໃຊ້ເອີ້ນຫາອີກເທື່ອໜຶ່ງ. ໂດຍ ຄັນວ່າມັນມີແຖວໃກ້ໆແຖວນີ້ກະຊິບອກຊິກ່າວດອກ. ເວົ້າງ່າຍກະຕ່າງຄົນຕ່າງອາໄສກັນພີ່ນ້ອງເອີຍ. ຄັນວ່າມີແຕ່ຜູ້ໃຫຍ່ ມີແຕ່ທີມງານ ຄັນບໍ່ມີຊ່າງນີ້ກະບໍ່ເປັນເຮືອນເປັນຊານຄືເກົ່າ. ມັນຕ່າງຄົນຕ່າງອາໄສກັນເນາະພີ່ນ້ອງເນາະ. ນ້ຳพึ่ງເຮືອ ເສືອพึ่ງປ່າ ເພິ່ນວ່າ. ໂດຍ ແຕ່ກະມັນກະຈັກຊິແບບໃດບຸ ຂ້ອຍກໍບໍ່ເຄີຍເຫັນຈັກເທື່ອ ນ້ຳເຫຼືອເສືອເພິ່ນປ່າ. ເອົ້າ ເສືອຖ້າມີປ່າມັນອອກມາ ມັນ ມັນບໍ່ໄດ້ເນາະ ມີໝ່ອງນອນນະ ຄົນຊິຍິງເພິ່ນ. ນ້ຳໄດ້ສາ ຄັນບໍ່ມີເຮືອມັນກໍໄຫຼໄດ້ຄືເກົ່າຢູ່ແມ່ນບໍ່? ຂອງຈອງ ເອົາຂອງຈອງ ຊິຖຽງກັນ. ເອີ ເອົາ ຜູ້ເຖົ້າເພິ່ນວ່ານ້ຳເພິ່ງເຮືອ ເສືອເພິ່ງປ່າ. ໂດຍ ເພິ່ງນ້ຳລະວະ ຈັກວ່າບໍ່ແມ່ນແຫຼະ ບໍ່ແມ່ນ. ເອົ້າ ເຮືອນະມັນໄຫຼມາເນາະ ມັນຈອດໄວ້ມັນບໍ່ໄປ. ໂດຍ ເອົາ ພີ່ນ້ອງເນາະ ໄດ້ຮອດເວລານາທີແລ້ວ ກໍມີແຕ່ວ່າຊິຂໍຈົບຄລິບກ່ອນ. ມີແຕ່ໃຫ້ນ້ອງບຸດເນາະ ຂອບໃຈທັງຜູ້ໃຫຍ່ ຂອບມຸກຂອບໃຈຜູ້ໃຫຍ່ເພິ່ນ. ໂດຍ ໂດ ລວມໆເລີຍທີ່ໄດ້ເຮືອນ ໂດຍ ນີ້ແຫຼະ ແນວຢູ່ແນວກິນ ແນວຂຶ້ນເຮືອນຂຶ້ນຊານ ທຸກສິ່ງຢ່າງທີ່ເພິ່ນໄດ້ຊົດໄດ້ຊ່ອຍມາ ທີ່ເພິ່ນມີຄວາມເມດຕາຕໍ່ເຮົາ ມີແຕ່ວ່າຝາກຂອບບຸນຂອບຄຸນເພິ່ນນ້ອງເນາະ ໂດຍ ດີເບິດທຸກຜູ້ທຸກຄົນ ແບບວ່າທຸກຊ່ອງທາງ ໂດຍ ເນາະ ເອົາ ຈັ່ງໃດໃຫ້ນ້ອງມຸດອວຍພອນອວຍໄຊເພິ່ນເດີ ໃຈເດີ ທີ່ໃຈດີ ແມ່ໃຈດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງຂໍໃຫ້ປັງໆເດີ ສາທຸ ແລະກະ ໂດຍ ງານນຳເດີ ແລະກະຂອບໃຈ MC ນຳ ທີ່ເບິ່ງຄລິບ ແລະກໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາ ສາທຸເນາະ ໂດຍ ຂອບໃຈຫຼາຍໆເດີອ້າຍເດີ ຊຸມອ້າຍກັນເນາະ ທີ່ມາຊ່ອຍວຽກຊ່ອຍງານ ມີແຕ່ວ່າຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂດຍ ກະແນວໃດກໍຕາມແຕ່ເດີ ຄັນວ່າປິດກ້ອງແລ້ວ ຄັນເບີ ອັນວ່າຄັນໄລ່ເງິນບໍ່ເປັນ ແບ່ງເງິນບໍ່ເປັນກະໄດ້ມາ ມາຊິແບ່ງໃຫ້ ໂດຍ ໄປແລ້ວ ໄປແລ້ວ ມັນມາອີກແລ້ວນີ້ ມາອີກແລ້ວ ເຈັບທ້ອງ ນັ້ນແຫຼະພີ່ນ້ອງເອີຍ ຂ້ອຍຍັງເວົ້າຢູ່ ເຮືອນນ້ອງບຸດຍັງຂາດຢ່າງໜຶ່ງ ຫ້ອງນ້ຳ ພີ່ນ້ອງເອີຍ ໂດຍ ເອົາ ສະບາຍດີເດີ ສະເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂດຍ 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 ໄປ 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 ໄປກ່ອນເດີອ້າຍເດີ ຊຸມເຮົາກ່ອນເດີ ໄປວຽກກ່ອນພີ່ນ້ອງເອີຍ ພໍດີມາຈ່າຍຄ່າຊ່າງອ້າຍເພິ່ນ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວກະນີ້ແຫຼະພີ່ນ້ອງເອີຍ ຊິໄປສູ່ການສູ່ງານຕໍ່ ມື້ນີ້ກະມາແຕ່ເຊົ້າແດ່ເນາະ ກະມີແຕ່ວ່າມາມື້ຈົບມື້ງາມເຮືອນນ້ອງເພິ່ນ ກະເລີຍຊິໄປນີ້ກ່ອນ. ເອົາ ສຳລັບຄລິບນີ້ກະມີແຕ່ວ່າລຸງກັບບ່າວບຸນຂໍໂຕຈົບຄລິບກ່ອນເດີພີ່ນ້ອງເດີ. ຂໍໃຫ້ພີ່ນ້ອງຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນ. ຂອບມຸກຂອບໃຈທາງອ້າຍໃຫຍ່ໃຈດີ ທາງ FC ແລ້ວກະທາງອີ່ພໍ່ອີ່ແມ່ ທຸກຊ່ອງທາງທີ່ເຂົ້າມາເຮັດເຮືອນເຮັດຊານ ມອບວຽກມອບງານໃຫ້ທາງທີມງານໄດ້ເຮັດໄດ້ທຳເນາະພີ່ນ້ອງເນາະ ໄດ້ໄປຊ່ອຍພີ່ຊ່ອຍນ້ອງ ກໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍເດີ ສະບາຍດີພີ່ນ້ອງເອີຍ.